现在开始上课。今天我们来学习第二课，谈谈个人的消息。 ເລື່ອງສ່ວນຕົວ. 首先，我们来一起学习一下生词。第一个生词，ຊື່ 名字， ອາຍຸ 年龄，岁，ຈີນ 中国，ໂສດ 单身，ນາມສະກຸນ 姓氏，ສັນຊາດ 国籍，ເກັ່ງ 厉害，ໜ້ອຍດຽວ 一点儿，ຫາກໍ 刚刚，ນັກສຶກສາ 大学生，ແຕ່ງງານ 结婚，ຈັກຄົນ 几个人。 ມະຫາວິທະຍາໄລ 大学，ຫໍພັກ 宿舍，ນາມບັດ 名片，ແນວນັ້ນ 这样。好，我们一起来再读一遍。 ຊື່ 名字，ອາຍຸ 年龄，岁，ຈີນ 中国，ໂສດ 单身，ນາມສະກຸນ 姓氏，ສັນຊາດ 国籍，ເກັ່ງ 厉害，ໜ້ອຍດຽວ 一点儿，ຫາກໍ 刚刚，ນັກສຶກສາ 大学生，ແຕ່ງງານ 结婚，ຈັກຄົນ 几个人，ມະຫາວິທະຍາໄລ 大学，ຫໍພັກ 宿舍，ນາມບັດ 名片，ແນວນັ້ນ 这样。好，我们来一起看看句型。 ຊື່ ແລະ ນາມສະກຸນຂອງເຈົ້າວ່າແນວໃດ? ຊື່ ແລະ ນາມສະກຸນ 你的姓名 ວ່າແນວໃດ? ຂອງເຈົ້າວ່າແນວໃດ? 你的姓名是什么？就是您贵姓的意思。 ເຈົ້າອາຍຸຈັກປີແລ້ວ? ເຈົ້າອາຍຸຈັກປີແລ້ວ? ອາຍຸ 名字 ຈັກ 这里是几，ປີ 岁，几岁 多少岁。ເຈົ້າອາຍຸຈັກປີແລ້ວ? 你多少岁了？ ເຈົ້າເກີດຢູ່ໃສ? ເກີດ是出生，ຢູ່ໃສ是在哪儿。ເຈົ້າເກີດຢູ່ໃສ? 你在哪儿出生？ ເຈົ້າຖືສັນຊາດຫຍັງ? ເຈົ້າຖື ຖື 这里就是是或者是带的意思。你带什么什么国籍，或者是你是什么什么国籍。ສັນຊາດ ສັນຊາດ是国籍。ເຈົ້າຖືສັນຊາດຫຍັງ? 你是什么国籍？ ບ້ານຂອງເຈົ້າຢູ່ໃສ? ບ້ານ ບ້ານ 这里是家，你的家。ຢູ່ໃສ ຢູ່ໃສ 跟这个一样，ຢູ່ໃສ是在哪儿。ບ້ານຂອງເຈົ້າຢູ່ໃສ? 你家在哪儿？ ເຈົ້າພັກຢູ່ໃສ? ເຈົ້າພັກ ພັກ 这里是停留或者是住，你住 你住在哪？ ເຈົ້າພັກຢູ່ໃສ? 好，我们来看一下第一个会话。 ສະບາຍດີ ສະບາຍດີ 你好。 ເຈົ້າສະບາຍດີ ເຈົ້າສະບາຍດີ 也是你好。 ຂໍໂທດ ຊື່ ແລະ ນາມສະກຸນຂອງເຈົ້າວ່າແນວໃດ? ຂໍໂທດ 对不起，不好意思。 ຊື່ ແລະ ນາມສະກຸນຂອງເຈົ້າວ່າແນວໃດ? 您贵姓，就是你的名字和姓怎么说？ ວ່າແນວໃດ 怎么说？怎么称呼？ ຂ້ອຍຊື່ໝິງ 我叫明。 ນາມສະກຸນຫຼີ 姓李。 ເອີ້ນຂ້ອຍວ່າຫຼີໝິງ 叫我李明吧。 老挝的姓名一般，名在前，姓在后。 ເຈົ້າອາຍຸຈັກປີແລ້ວ? ອາຍຸ ອາຍຸ是年龄， ຈັກປີ 几岁。 ເຈົ້າອາຍຸຈັກປີແລ້ວ? 你多少岁了？就你年龄多大了的意思。 ເຈົ້າອາຍຸຈັກປີແລ້ວ? ຂ້ອຍອາຍຸ 25 ປີແລ້ວ. ຂ້ອຍອາຍຸ 25 ປີແລ້ວ. 我25岁了。 ເຈົ້າເກີດຢູ່ໃສ? ເຈົ້າເກີດຢູ່ໃສ? 你在哪出生？ ເກີດ 出生。 ຂ້ອຍເກີດຢູ່ຈີນ. ຂ້ອຍເກີດຢູ່ຈີນ. ຂ້ອຍເກີດຢູ່ຈີນ 就是我在中国出生。 ເກີດຢູ່ຈີນ ຢູ່是在，这个อยู่是在，จีน是中国。 ເອົາ ເຈົ້າເວົ້າພາສາລາວເກັ່ງຫຼາຍ. 这里的ເວົ້າ ເວົ້າ是说， ເວົ້າພາສາລາວ ພາສາລາວ 这里是老挝语，ເກັ່ງຫຼາຍ是很好很厉害。 ເຈົ້າເວົ້າພາສາລາວເກັ່ງຫຼາຍ. 你说老挝语很好。 ຂອບໃຈ 谢谢。 ຂ້ອຍເວົ້າໄດ້ແຕ່ໜ້ອຍດຽວ. ຂ້ອຍເວົ້າໄດ້ແຕ່ໜ້ອຍດຽວ. ແຕ່ໜ້ອຍດຽວ是一点儿。 ຂ້ອຍເວົ້າໄດ້ແຕ່ໜ້ອຍດຽວ. ໜ້ອຍດຽວ是一点儿。我可以说一点。 ບໍ່ແມ່ນແນວນັ້ນ 不是的。 ເຈົ້າເວົ້າໄດ້ດີແລ້ວ. ເວົ້າໄດ້ດີແລ້ວ. ໄດ້ດີແລ້ວ是很好。 ບໍ່ແມ່ນແນວນັ້ນ ເຈົ້າເວົ້າໄດ້ດີແລ້ວ. 不是的，你说得很好了。 好，我们来看第二个会话。 ຂໍໂທດ ເຈົ້າຊື່ຫຍັງ? 对不起，你叫什么名字？ ຂ້ອຍຊື່ຫຼີໝິງ 我叫李明。 ນີ້ແມ່ນນາມບັດຂອງຂ້ອຍ. ນີ້ແມ່ນນາມບັດ ນາມບັດ是名片 ຂອງຂ້ອຍ 我的 ຂອງຂ້ອຍ 我的。 ນີ້ແມ່ນນາມບັດຂອງຂ້ອຍ 这是我的名片。 ເຈົ້າແມ່ນທ້າວສີຈັນບໍ? ເຈົ້າແມ່ນທ້າວສີຈັນ. ທ້າວ 这里是什么？这里是代表男性，就是 Mister。 ທ້າວສີຈັນບໍ? ສີຈັນ 你是สีจัน吗 ເຈົ້າແມ່ນທ້າວສີຈັນບໍ່ 你是สีจัน吗 ເຈົ້າ ຂ້ອຍແມ່ນສີຈັນ 是 我是สีจัน ຂ້ອຍແມ່ນສີຈັນ 对了，还有一个，如果是女生的话叫นาง 就是 Miss，男生是ท้าว 接在前面。好，我们继续。 ເຈົ້າ ຂ້ອຍແມ່ນສີຈັນ ຍິນດີທີ່ໄດ້ຮູ້ຈັກ ຍິນດີທີ່ໄດ້ຮູ້ຈັກ 很高兴认识你 ເຊັ່ນດຽວກັນ 我也是 ເຈົ້າແມ່ນຄົນປະເທດໃດ ເຈົ້າແມ່ນຄົນປະເທດໃດ ຄົນປະເທດໃດ 是哪国人 ປະເທດ ປະເທດ 单单 ປະເທດ 是国家 ປະເທດໃດ 是哪国 人 就是 ຄົນ ຄົນປະເທດໃດ 哪国人 ເອົາ ຂ້ອຍແມ່ນຄົນຈີນ ຂ້ອຍແມ່ນຄົນຈີນ 我是中国人 ຄົນຈີນ 中国人 ມາແຕ່ປັກກິ່ງ ມາແຕ່ 是从什么什么来 从什么什么来 ມາແຕ່ປັກກິ່ງ 从北京来的 ອາຊີບຂອງເຈົ້າເຮັດຫຍັງ ອາຊີບ 工作 ຂອງເຈົ້າເຮັດຫຍັງ 你做什么工作 或者说你的工作是什么 ອາຊີບຂອງເຈົ້າເຮັດຫຍັງ ຂ້ອຍເປັນວິສະວະກອນ ຂ້ອຍເປັນນັກວິສະວະກອນ ເປັນ 这里跟 ແມ່ນ 都可以一起用 ຂ້ອຍເປັນ 或者是 ຂ້ອຍແມ່ນ 都是一个意思，就是是 或者是当是。我是工程师 ຂ້ອຍເປັນວິສະວະກອນ ຂໍໂທດ ເຈົ້າແຕ່ງງານແລ້ວບໍ່ ເຈົ້າແຕ່ງງານ ແຕ່ງງານ 这里是结婚 ເຈົ້າແຕ່ງງານແລ້ວບໍ່ ແລ້ວ ແລ້ວ 这里就是了 ແລ້ວບໍ່ 了吗 ເຈົ້າແຕ່ງງານແລ້ວບໍ່ 你结婚了吗 ຂ້ອຍແຕ່ງງານແລ້ວ 我结婚了 ເຈົ້າມີລູກຈັກຄົນ ມີ 有 有 ລູກ 这里黑色的字体是孩子 ລູກ ເຈົ້າມີລູກຈັກຄົນ ຈັກຄົນ 是几个 ເຈົ້າມີລູກຈັກຄົນ 你有几个孩子 ຂ້ອຍມີລູກຄົນດຽວ ຂ້ອຍມີລູກຄົນດຽວ ຄົນດຽວ 是一个 或者说 ຄົນໜຶ່ງ 我有一个孩子 ຂ້ອຍມີລູກຄົນດຽວ ເມຍ ແລະ ລູກຂອງເຈົ້າ ເມຍ ແລະ ລູກ 妻子和孩子 ຂອງເຈົ້າ 你的妻子和孩子也过来老挝跟你住吗 ເມຍ ແລະ ລູກຂອງເຈົ້າກໍມາຢູ່ປະເທດລາວນຳເຈົ້າບໍ່ ກໍມາຢູ່ ກໍມາຢູ່ 是也来什么什么跟你住 ກໍມາຢູ່ປະເທດລາວ 老挝 ນຳເຈົ້າບໍ່ 跟你一起来老挝住吗 ເມຍ ແລະ ລູກຂອງເຈົ້າກໍມາຢູ່ປະເທດລາວນຳເຈົ້າບໍ່ 你妻子和孩子也来老挝跟你住吗 ບໍ່ ພວກເຂົາເຈົ້າຍັງຢູ່ປັກກິ່ງ ພວກເຂົາເຈົ້າ ພວກເຂົາເຈົ້າ 就是他们 ພວກເຂົາເຈົ້າ 是他们 ຍັງຢູ່ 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 就是还在 还在北京 ປັກກິ່ງ ພວກເຂົາເຈົ້າຍັງຢູ່ປັກກິ່ງ 他们还在北京好，我们来看一下第三个会话。 ເຈົ້າແມ່ນຄົນຈີນບໍ່? ເຈົ້າແມ່ນຄົນຈີນບໍ່? 你是中国人吗? ແມ່ນແລ້ວ 是的。 ເຈົ້າຮູ້ໄດ້ແນວໃດ? ເຈົ້າຮູ້ ຮູ້ໄດ້ 就是知道。 ເຈົ້າຮູ້ໄດ້ແນວໃດ? 你怎么知道? ຂ້ອຍເບິ່ງໜ້າເຈົ້າ ຂ້ອຍກໍຮູ້ແລ້ວ. ຂ້ອຍເບິ່ງໜ້າ ເບິ່ງ 是看，ໜ້າ 是脸，看脸 ເບິ່ງໜ້າເຈົ້າ ຂ້ອຍກໍຮູ້ແລ້ວ. 我看你的脸就知道了。 ຂ້ອຍເບິ່ງໜ້າເຈົ້າ ຂ້ອຍກໍຮູ້ແລ້ວ. ໂອ້ ໜ້າຂ້ອຍເປັນແນວໃດ? ໜ້າຂ້ອຍ 我的脸 ເປັນແນວໃດ? 怎么样? ໜ້າຂ້ອຍເປັນແນວໃດ? 我的脸怎么样? ໜ້າເຈົ້າບໍ່ຄືຄົນລາວ. ບໍ່ຄື ບໍ່ຄື 是不像。 ຄົນລາວ ຄົນລາວ 是老挝人。 ຄົນລາວ. ໜ້າເຈົ້າບໍ່ຄືຄົນລາວ. 你的脸不像老挝人。 ໂດຍສະເພາະຕາຂອງເຈົ້ານ້ອຍຫຼາຍ. ໂດຍສະເພາະ ໂດຍສະເພາະ 这里是特别，特别是 ຕາຂອງເຈົ້າ ຕາ 这里ตา是眼睛。 ຕາຂອງເຈົ້ານ້ອຍຫຼາຍ. 你的眼睛很小。 ແມ່ນຫວາ 是吗? ເຈົ້າຮຽນຢູ່ລາວບໍ? ເຈົ້າຮຽນ ຮຽນ ຮຽນ 是学习，这个蓝色这里。 ເຈົ້າຮຽນຢູ່ລາວບໍ? 你在老挝学习吗? ແມ່ນແລ້ວ, ຂ້ອຍຮຽນຢູ່ມະຫາວິທະຍາໄລແຫ່ງຊາດດົງໂດກ. 是的，我在老挝国家国立大学 ໂຕຕູ 大学学习。 ຂ້ອຍຮຽນຢູ່ ຮຽນຢູ່ 就是在什么什么什么，在什么什么学习，在哪里学习。 ຂ້ອຍຮຽນຢູ່ມະຫາວິທະຍາໄລແຫ່ງຊາດດົງໂດກ 国家国立大学，或者说东都大学，东都大学。 ເຈົ້າພັກຢູ່ໂຮງຮຽນ ຫຼືວ່າຢູ່ເຮືອນຂອງຕົນເອງ? ເຈົ້າພັກຢູ່ໂຮງຮຽນ ຫຼືວ່າຢູ່ເຮືອນຂອງຕົນເອງ? ພັກ 这里是住。 ຢູ່ໂຮງຮຽນ ພັກຢູ່ 住在 ໂຮງຮຽນ 学校 ຫຼືວ່າ ຫຼືວ່າ 这里是还是或者，或者。 ຢູ່ເຮືອນ ເຮືອນ 就是家 ຂອງຕົນເອງ ຂອງຕົນເອງ 就是自己的，自己的。 ເຈົ້າພັກຢູ່ໂຮງຮຽນ ຫຼືວ່າຢູ່ເຮືອນຂອງຕົນເອງ? 你住在学校还是在自己的家？ ຂ້ອຍພັກຢູ່ໂຮງຮຽນ 我住在学校。 ຢູ່ຫໍພັກນັກສຶກສາ ຫໍພັກ 在这里是宿舍。 ຢູ່ຫໍພັກນັກສຶກສາ ນັກສຶກສາ 就是学生，大学生。 ຂ້ອຍພັກຢູ່ໂຮງຮຽນ ຢູ່ຫໍພັກນັກສຶກສາ 我住在学校，住在学生宿舍。 ຫໍພັກພວກເຈົ້າມີຈັກຄົນ? 你们的宿舍有几个人？一间。 ຫໍພັກພວກເຈົ້າມີຈັກຄົນຕໍ່ຫ້ອງ? ພວກເຈົ້າ 就是你们，你们。 ມີຈັກຄົນຕໍ່ຫ້ອງ? ຕໍ່ຫ້ອງ 在这里是几个人一间那种，就是间的意思，几个房子，一个房子有多少人？ ມີສອງຄົນ ມີສອງຄົນ 就是有两个。 ເຈົ້າຮຽນແຕ່ພາສາລາວບໍ? ເຈົ້າຮຽນແຕ່ພາສາລາວບໍ? ຮຽນແຕ່ 只学习 只有学习 ພາສາລາວ 老挝语吗? ບໍ? ເຈົ້າຮຽນແຕ່ພາສາລາວບໍ? 你只有学习老挝语吗? ແມ່ນແລ້ວ 是的。 ສົມພໍດອກ ສົມພໍດອກ 怪不得。 ພາສາລາວເຈົ້າເກັ່ງຫຼາຍ ພາສາລາວເຈົ້າເກັ່ງຫຼາຍ ເກັ່ງຫຼາຍ 是很好 很厉害。 ບໍ່ແມ່ນ ຍັງບໍ່ເກັ່ງເທື່ອ 没有 还没有好呢。 ຍັງ 就是还没。 好，这次课就讲到这里，请大家课后认真复习。谢谢，再见。